ກິນ ເພິ່ນວ່າ. ຂ້ອຍອັນຊຸມອັນນັ້ນວ່າ ຂ້ອຍວ່າຢ່າເອົາມ້ຽນ ບັດຜູກແຂນຂ້ອຍຈັ່ງແກະອອກ. ແມ່ນລະພໍ່ໃຫຍ່. ເພື່ອຂອງເພິ່ນນັ້ນ ອັນນັ້ນເດ້ ຫົວໜ້າເພິ່ນ ບໍ່ແມ່ນ ຄັກເດ້ຊະເນາະ. ເພິ່ນຢ່າຫັ້ນ ມີເບຍເມືອງນອກເມືອງນາ. ບໍ່ແມ່ນເບຍລາວເດ້ ບໍ່ແມ່ນເບຍລາວ ບໍ່ແມ່ນເບຍໄທ ບໍ່ແມ່ນເບຍອັນນັ້ນໄດ໋ ເບຍມາແຕ່ເມືອງນອກພຸ້ນໃດ໋. ເພິ່ນມາຊື່ໆບໍ່ພໍ່ໃຫຍ່ ຫຼືວ່າມາຢ້ຽມມາຢາມ? ໂອ້ຍ ພວກເພິ່ນເຄີຍມາ. ເຄີຍມາ ກ່ອນນີ້ ເມື່ອມາກ່ອນນີ້ກໍໝາກທຸລຽນພໍດີຊ່ຳຄຸນີ້ເນາະ ໃຫຍ່ປານໃດ. ໂອ້ ປະມານຫົກບົວ ບົວຊ່ຳແຂນ ຊ່ຳແຂນນີ້. ຄືຊິໝາກໃຫຍ່ສຸດເນາະພໍ່ໃຫຍ່ເນາະ. ໃຫຍ່ສຸດ. ຢ້ານແມ່ນໝາກໃຫຍ່ສຸດ. ຄັນວ່າຕາມລາຄາກໍແມ່ນຊື້ນີ້ ຄິດວ່າ 500,000 ໄປຫາ 600,000 ໝາກທຸລຽນໜ່ວຍນັ້ນ ຂອງອັນໂລລະແສນເດ້. ແມ່ນລະ. ຂ້ອຍມາເບິ່ງນະ ໝາກທຸລຽນໜ່ວຍນັ້ນ ຄັນບໍ່ຫ້າແລະຫົກໂລນະ. ຂະໜາດບົວນ້ອຍໆ ເຂົາຂາຍໃນຕະຫຼາດຍັງນ້ອຍໆ ໜຶ່ງຊ່ຳອ່ອງມືນີ້ຍັງ 3-4 ແສນ. ຊ່ຳໄຂ່ໄກ່ນີ້ນະ ສອງບົວ ສາມບົວຕໍ່ 200,000 ແສນປາຍ. ອັນນີ້ນະ ຊ່ຳນີ້ນະ ຂ້ອຍຫາບໍ່ໄດ້ຖາມລາຄາດອກ ຄືກັນກັບຊື້ມາກິນມື້ນີ້ ເຂົ້າສອງພາແມ່ນບໍ່ ແມ່ນແຕ່ຫ້ອງລາວເບິດໃດ໋ ຫ້າຫົກຫໍ່ພຸ້ນໃດ໋ ເປັນອັນ ເຮັດມາແຕ່ພຸ້ນນະ. ເປັນຈອກເປັນແຈ່ວເປັນຫຍັງມາແຕ່ເມືອງພຸ້ນເບິດ. ມາແຕ່ວ່າເຊົ້າອັນຫຼານ້ອຍຂຶ້ນໄປປຸງແລ້ວກໍລົງມາໂລດ. ມາກິນໂລດນະ ນີ້ເຜັດຜັກເປັນຫຍັງ ໂອ້ຍ ຍັງຫຼາຍຢູ່ໃນເທິງຫັ້ນ. ແນວນັ້ນເນາະພໍ່ໃຫຍ່ເນາະ. ເພິ່ນວ່າ ເພິ່ນເຫັນໃນຄລິບນີ້ແຫຼະ. ໂອ້ ລາວວ່າຕູ້ກ້ອນນີ້ແນວໃດອີກເນາະ ແລ້ວລາວມາ ໂອ້ ເວົ້າແລ້ວກໍບໍ່ແມ່ນເວົ້າອັນນັ້ນດອກ ເພິ່ນນັ້ນພຸ້ນໃດ໋ ເພິ່ນເຮັດວຽກຢູ່ຄຸມຂັງພຸ້ນໃດ໋. ເພິ່ນນີ້ນະ ແຕ່ວ່າອາທິດໜຶ່ງເພິ່ນໄປຈອບເທື່ອໜຶ່ງ. ອາທິດໜຶ່ງໄປຈອບເທື່ອໜຶ່ງ ພັນໂທແກ້ວ ຊື່ເພິ່ນພັນໂທແກ້ວ. ແປວ່າເຮັດແຖວພຸ້ນແຫຼະ ອັນໜອງວັງພຸ້ນແຫຼະ. ແຖວພຸ້ນແຫຼະ ເພິ່ນເຮັດວຽກເນາະ. ຢ້ານວ່າມາຈອບເອົາຮາກໄມ້ຮາກຢາດີ ບໍ່ແມ່ນ? ບໍ່ຖາມຫາຊ້ຳອັນນັ້ນ ເວົ້າແຕ່ແນວອື່ນຫັ້ນ ນັ່ງຢູ່ນະຫັ້ນ. ເພິ່ນເວົ້າແນວໃດແດ່ພໍ່ໃຫຍ່ນີ້ ເວົ້າແຕ່ເລື່ອງຫຍັງນະ? ເພິ່ນເວົ້າເລື່ອງລົງນີ້ແຫຼະຄັກ ເພິ່ນວ່າຄັກອີ່ຫຼີ ເມຍເພິ່ນຍັງຕິແຕ່ເມຍຫັ້ນແຫຼະ ເພິ່ນວ່າ ໂອ້ ເມຍເຈົ້າຂະໜາດອີ່ຫຼີເນາະ ວ່າຊັ້ນ. ມັນໂພດ ແນວເອົາບໍ່ໄດ້ກັນ ເອົາຈັກມື້ ເພິ່ນຖາມໄດ້ 20 ປາຍມື້ ໂອ້ຍ ເອົາຕໍ່ໄປກໍຢູ່ນຳບໍ່ໄດ້ດອກ ເພິ່ນວ່າ. ເພິ່ນບໍ່ເຫັນແຕ່ມື້ປະ ແຕ່ມື້ໄຫວ້ ມື້ຂໍ ມື້ລາວຂຶ້ນໂມໂຫໂທໂຊກັບອັນນັ້ນ ລາວເຫັນເບິດ. ເມຍຂ້ອຍນັ້ນນະ ກະຢອກກ້ອງຢ້ອງລາວ ໂອ້ຍ ລາວວ່າ ເຂົາມາເຫັນເບິ່ງຫຍັງຢູ່ແບບນີ້ນະ ເຂົາມາເຫັນແຕ່ເມຍເຈົ້ານີ້ ລາວວ່າ ໂອ້ຍ ຈັ່ງວ່າແຫຼະ. ມື້ກ່ອນນັ້ນລາວມາ ເອົາໝາກທຸລຽນມາໃຫ້ ເມຍຂ້ອຍກໍຢູ່ນີ້ ຢູ່ນຳກັນນີ້ແຫຼະ ລາວມາຖາມມື້ນີ້ນະ ໃສລາວວ່າ ແມ່ຕູ້ນີ້ ໂອ້ຍ ລາວເມືອແລ້ວ ເປັນນັ້ນເລື່ອງຫຼາຍ ເຫັນແລ້ວ ລາວເຫັນແລ້ວ ເຫັນໃນຄລິບນັ້ນ. ຄລິບເບົາແຫຼລົງ ເຫັນແລ້ວ ລາວແນ່ ເຫັນແລ້ວກໍເບິ່ງເອົາແລ້ວ ບູ້ ລາວວ່າເກັ່ງໆໆ ແຕ່ລະບ່ອນນັ້ນບໍ່ມີເວົ້າວ່າ ໂອ້ຍ ເຈົ້າປະເຮັດຫຍັງ ບໍ່ ມີແຕ່ວ່າ ເອົາໂກຍ ກໍແມ່ນເຈົ້າປະບໍ່ທັນ ກໍແມ່ນເຈົ້າຕາຍ ເຂົາວ່າທີ່ໃດ. ເຂົາບໍ່ໄດ້ເວົ້າວ່າເມຍນະຊິຂ້າຫົວເຈົ້າ. ລາວໂຕບັກໃຫຍ່ເນາະພໍ່ໃຫຍ່ເນາະ. ພໍ່ໃຫຍ່ເພິ່ນໂຕນ້ອຍ ຂອງແນວມັນບໍ່ອັນນັ້ນ. ຢ່າມັນເລີຍ ລາວໂລໃຫ້ຢ່ານະພໍ່ໃຫຍ່ເນາະ. ແຕ່ວ່າບໍ່ມີຜູ້ນີ້ວ່າ ໂອ້ຍ ປະເຮັດຫຍັງ ເຮັດຜິດໂລດ ເຂົາວ່າ ມັນບໍ່ຄວນເວົ້າ ເຂົາວ່າບໍ່ຄວນເຮັດແນວນັ້ນ. ເວົ້າກໍເວົ້າເກີນເນາະພໍ່ໃຫຍ່ເນາະ. ເວົ້າເຫຼືອ ເວົ້າອັນນັ້ນ ຕົວເອງກໍດຽວຕະຫຼອດຫຼາຍ. ເວົ້າຈະກັດແຂ້ວ ກັດແຂ້ວກັດຄາງເນາະພໍ່ໃຫຍ່ເນາະ. ປາວິດແລ້ວກໍລີດໄປ. ປານນັ້ນໝໍນັ້ນວ່າ ໝໍໃດພໍ່ໃຫຍ່? ມາລົງຄລິບ ຫາກລົງບ່ອນອື່ນ ເພິ່ນເວົ້າກັບຂ້ອຍວ່າຂ້ອຍເຖົ້າຫົວງູຈັ່ງຊັ້ນຊີ້. ໂອ້ ຜູ້ໃດພໍ່ໃຫຍ່ເວົ້າອັນນັ້ນ? ເອົ້າ ມັນຢູ່ໃນໂທລະສັບຂ້ອຍຫັ້ນ. ຂ້ອຍຈັ່ງວ່າຢາກໃຫ້ໝູ່ເຈົ້າເບິ່ງ ຄົ້ນເບິ່ງຄົນຜູ້ນີ້ມັນຢູ່ໃສ. ໂອ້ ຂ້ອຍເວົ້າແນວໃດກັບອັນເອື້ອຍນ້ອງເຈົ້ານັ້ນ. ຂ້ອຍຢາກຖາມເບິ່ງອັນໝໍຜູ້ເວົ້ານີ້ ມັນຢູ່ໃສ. ໂອ້ ເວົ້າເຫຼືອໂພດໝໍນີ້ກໍດີ. ໂອ້ ເວົ້າຂ້ອຍນະຫົວງູຈັ່ງຊັ້ນຈັ່ງຊີ້. ຂ້ອຍເຮັດຈັ່ງໃດເປັນເຖົ້າຫົວງູນີ້ ຂ້ອຍຢາກຖາມເບິ່ງຫົວງູ. ເອົາໄດ້ເມຍປະເນາະພໍ່ໃຫຍ່ເນາະ ບໍ່ໄດ້ປະເຂົາເນາະພໍ່ໃຫຍ່. ປະອັນລູກປະເມຍ ເຂົາປະແລ້ວກໍຫາຜູ້ໃໝ່ເນາະພໍ່ໃຫຍ່ເນາະ. ມີຜູ້ໜຶ່ງອີກເອົາຂ້ອຍນີ້ມາ ໝໍມາແຕ່ອາເມລິການະ ເຖົ້າອັນອາຍຸ 60 ອັນເທົ່າໃດກໍ 69 ບໍ. ເພິ່ນເຮັດແນວໃດພໍ່ໃຫຍ່ນະ? ແລ້ວເອົາຂ້ອຍນີ້ມາລຽນແມ່ນບໍ່? ຂ້ອຍນີ້ຢູ່ໜ້າໝູ່ນະ ຄັນຊິເວົ້ານີ້ ຂ້ອຍນີ້ ແລະໝໍຢູ່ອາເມລິກາ ແລະເຖົ້າພາຍ ສາມຄົນນີ້ ໃນອັນສາມຄົນນີ້ ຈັກເປັນຫຍັງນະ ມັນ ເຂົາລົງໃສ່ບໍ່ເປັນ ຂ້ອຍກໍຟັງບໍ່ອັນນັ້ນດອກ. ເຂົາເວົ້າໃນຫັ້ນນະ ເວົ້າແນວສຽດສີໝູ່ຂ້ອຍນີ້ນະ. ຂ້ອຍກໍວ່າ ໂອ້ ຄົນນີ້ເອົາແຕ່ມັນຊິເປັນ ເອົາແຕ່ມັນຊິເວົ້າເດີວ່າ. ແລ້ວໃຫ້ຜູ້ສາວມາເລືອກເອົາອີກໃນສາມຕູ້ນີ້ ຜູ້ຊິ ຜູ້ໃດຊິເອົາຜູ້ໃດໄດ້ນີ້ນະ. ໂອ້ໂຫ ນັ້ນຢູ່ບໍ່ພໍ່ໃຫຍ່? ເອີ ຕາຍແລ້ວ ໃຜເອົາ ຂ້ອຍເອົາ ຂ້ອຍຢາກເອົາມື້ອື່ນນີ້ກໍໄດ້ເມຍນະ ຂ້ອຍເວົ້າຊື່ນີ້ແຫຼະ ຊິອຳໄປສັງ ເນາະພໍ່ໃຫຍ່ ຢາກເອົາມື້ອື່ນນີ້ກໍໄດ້ ມື້ຮືກໍໄດ້ ອັນເມຍນະ. ບໍ່ໄດ້ຄາ ໝໍໃດຢາກມາເວົ້າກໍຢ່າ ຫວ່າງເຊົ້ານີ້ພຸ້ນ ໂທມານີ້ ໃຫ້ຂ້ອຍໄປລັດເອົາຢູ່ທ່າແຂກນີ້ ອັນຜູ້ສາວນັ້ນ ມາໂລດ ຂ້ອຍຊິລົງໄປຫາເຈົ້າຢູ່ທ່າແຂກນີ້. ຂ້ອຍຢູ່ຜູ້ດຽວ ຫາກອາຍຸຂ້ອຍນັ້ນສູງແລ້ວໃດ໋ ລາວວ່າ ຂ້ອຍເບິ່ງອັນເມຍເຈົ້າແຕ່ລະຄົນນັ້ນ ບໍ່ຊ່ຳຂ້ອຍດອກ ລາວວ່າ ລາວສົ່ງຮູບລາວມາເບິ່ງ ກໍພໍເບິ່ງຢູ່. ໂອ້ ຢູ່ຜູ້ດຽວ ລາວ ແນວນັ້ນເນາະ ເນາະ ສວນຢາງຂ້ອຍກໍມີ ລາວວ່າ ເຮືອນຂ້ອຍກໍມີ ຫາກຂ້ອຍຊິສະຫຼະໄປຢູ່ນຳເຈົ້າ ເຈົ້າຊິວ່າແນວໃດ? ເອົ້າ ເຈົ້າມາແລ້ວຂາຍບໍ່ເຮືອນນະ? ໂຢ ສົມຄວນກໍຂາຍແລ້ວ ລາວວ່າ ຫຼາຍເຕີບໃດ໋ ຂາຍກໍ ຄັນໄປຊື້ທອງນີ້ກໍຊິໄດ້ ຢ້ານໄດ້ຢູ່ຫວ່າງ 10 ບາດພຸ້ນ ໄປຈັກແລ້ວ ລາວວ່າ. ອໍ ເລື່ອງເຮືອນຂ້ອຍນີ້ ສວນຢາງກໍມີ ຂາຍ ຜູ້ຍິງຫັ້ນບໍ່ພໍ່ໃຫຍ່? ຜູ້ຍິງນັ້ນ ຊິຂາຍມາຢູ່ນຳພໍ່ໃຫຍ່ ລາວວ່າ ບໍ່ພໍ່ໃຫຍ່? ຮະ? ຊິຂາຍມາຢູ່ນຳພໍ່ໃຫຍ່ບໍ່? ເອີ ຊິຂາຍມາຢູ່ພີ້ ລາວວ່າ. ອໍ ບາດນີ້ລະ ຮອດຍາມອັນຂີດຍາມຫຍັງກໍເຮົາກໍຈ້າງຄົນ ລາວວ່າ ມາຈອບເອົາ ເດືອນໜຶ່ງມາເທື່ອໜຶ່ງສອງເທື່ອກໍໄດ້ແລ້ວ ລາວວ່າ ເຂົາບໍ່ລັກ ບໍ່ລັກຫຍັງ ລາວວ່າ ຜູ້ເຂົາອັນຮັກສາໃຫ້ເຮົາກໍເຂົານອນຢູ່ຫັ້ນ ລາວວ່າ ຢ້ານວ່າມັນຄືທາງໝູ່ຂ້ອຍນີ້ ຂີດແລ້ວເຂົາໄປລັກເອົານະວ່າ. ຈ້າງຄົນຮັກສາເນາະພໍ່ໃຫຍ່ເນາະ. ບໍ່ມີດອກ ລາວວ່າຢູ່ພີ້ນະ ລາວຢູ່ບົວລະພາ. ເບີໂທລາວກໍມີຢູ່ ຂ້ອຍຂຽນແມ່ນ ຄຳມ່ວນນີ້ເນາະ. ແຂວງຄຳມ່ວນພຸ້ນແຫຼະ ຢູ່ບໍ່ໃກ້ບໍ່ໄກເນາະພໍ່ໃຫຍ່ເນາະ. ໂຕຍັງບໍ່ໄດ້ເອົາມານີ້ໃຫຍ່ກວ່ານີ້ ບ່າວໜອມວ່າ. ມື້ອື່ນ ມື້ຮືນະ ມື້ອື່ນນີ້ບໍ່ເອົາມາກໍຢ່າ ຂ້ອຍຊິໜີ ມື້ຮືແລ້ວໃຫ້ບ່າວໜອມເອົາມາອີກໂຕນັ້ນ. ມື້ອື່ນບໍ່ມາ ມື້ຮືແລ້ວຊິໄປໃສພໍ່ໃຫຍ່? ມື້ຮືບໍ່ໄປນະ? ບໍ່ ມື້ອື່ນ ມື້ຮືນີ້ຊິຢູ່ເຮືອນ. ມື້ອື່ນໄປໃສຈ້ະພໍ່ໃຫຍ່? ຮະ? ມື້ອື່ນໄປໃສຈ້ະ? ມື້ອື່ນຂ້ອຍຊິໄປແປງໂທລະສັບຂ້ອຍ ແປງກົ້ນມັນນັ້ນ ບ່ອນນັ້ນ ອັນນັ້ນ. ໂອ້ ມັນສຽບມັນບໍ່ເຂົ້າ. ໄປແຕ່ເຊົ້າບໍ່ ມັນຫັກ ພໍ່ໃຫຍ່ບໍ່? ໄປແຕ່ເຊົ້າແລ້ວ. ໂອ້ຍ ຂ້ອຍກະຫວ່າງດົນແທ້ ຂ້ອຍໄປກະຫວ່າງເຂົາແປງແລ້ວ 9 ໂມງ 10 ໂມງຂ້ອຍກະມາແລ້ວ. ກັບອັນເຂົາຊິຝາກເງິນມາແຕ່ວຽງແດ່ ມາໃຫ້ຂ້ອຍນີ້. ຝາກເງິນຄ່າຢາຂ້ອຍນີ້ແຫຼະ. ອັນ ໂອ້ ສອງຄົນຝາກມາມື້ນີ້. ໂອ້ ກະໄລ່ເບິດເຖິງອັນສອງຄົນ ມັນກະຕົກຢູ່ໃນ ເບິ່ງເດີ 3 ລ້ານ 2 ແສນບໍ່. ຂອງຜູ້ໜຶ່ງ 1,655,000 ເດ້. ໂອ້ ໄດ້ເອົານັ້ນແຫຼະ 1,655,000 ສອງຄົນຊິຝາກມາໃຫ້ມື້ນີ້. ບໍ່ພໍ່ໃຫຍ່ ມັນຊິແປງໄດ້ຢູ່ບໍ່ໂທລະສັບ? ເຂົາແປງຢູ່ບໍ່? ເອົາ ກ່ອນນີ້ບ່າວນ້ອຍແປງໄດ້ໃດ໋. ຂອງມັນທໍ່ ລາວຫາເອົາຕົວມັນເກົ່າຕົວອື່ນແລ້ວ ລາວຈູດແລ້ວລາວມາໃຊ້ນະ. ເອີ ບັດນີ້ລາວຄ່ອຍລະ ມັນສຽບແຮງພຸ້ນນະ ມັນລະຫັກອີກອັນເກົ່ານັ້ນ. ມັນຫັກເນາະ. ເອີ ບ່ອນເກົ່າມັນຫັກ. ມັນຫັກແລ້ວມັນລະບໍ່ເຂົ້າບັດນີ້. ຫາກສ່ວນຫຼາຍເຫັນເຂົາໄປແປງ ມີແຕ່ເຂົາບໍ່ໄດ້ແປງ ມີແຕ່ຖິ້ມແລ້ວຊື້ໃໝ່. ເອີ ບໍ່ ນີ້ມັນຍັງດີຢູ່. ເອີ ແລ້ວຂ້ອຍເອົາ ມັນມີສອງໜ່ວຍເດ້ຂອງຂ້ອຍນັ້ນ ໂຕນີ້ນັ້ນ ໂອ້ ສາກໄດ້ ບັດບໍ່ມີຊິມ ມີແບັດ. ເອີ ແລ້ວຂ້ອຍສາກໃສ່ໂຕນີ້ ແລ້ວເອົາມາໃສ່ໂຕນີ້ນະ ນີ້ ເອີ ໂທລະສັບສອງໜ່ວຍນັ້ນ ອັນໃຊ້ອັນເຄື່ອງດຽວນັ້ນ. ເອີ ນັ້ນ ບັດນີ້ເນາະ ເອີ ບັດຊິມນັ້ນ ໂຕນີ້ນະມີຊິມມີແບັດ ສາກບໍ່ໄດ້. ເອີ ໂຕນີ້ນະບໍ່ມີຊິມມີແບັດ ແລະສາກໄດ້ ແລ້ວຂ້ອຍເອົາອອກແຕ່ໂຕນີ້ ເອົາແຕ່ແບັດດອກ ເອົາມາສາກໂຕນີ້ ມັນເຕັມແລ້ວ ເອົາຂຶ້ນມາ. ເອີ ມັນເຕັມແລ້ວກໍ ໂອ້ຍ ປ່ຽນໃສ່ເນາະ. ອັນນັ້ນແຫຼະ ບ່າວອັນນັ້ນມາເຊົ້າຫວ່າງຄືນ ເຂົາກໍໂທມາດູບໍ່ ເຈົ້າມານັ່ງຫວ່າງ 10 20 ນາທີນີ້ ມີຢູ່ຫວ່າງ 20 ວ່າ. ກາງຄືນມາ ກະວ່າ 6 ໂມງ ຫຼື 6 ໂມງປາຍນີ້ ຂ້ອຍຊິນອນ ຂ້ອຍມາຮອດແມ່ນໂລດໃດ໋. ຊັ້ນວ່າບໍ່ໄດ້ນອນ ເຂົາໂທມານີ້ ກາງຄືນແຮງບໍ່ໄດ້ເວົ້າ ຂະໜາດຫວັ່ນໄຫວເນາະພໍ່ໃຫຍ່. ນີ້ຢູ່ອັນລະຫານ້ຳນີ້ ຊິມາປົວ ຊິມາປົວນຳຂ້ອຍ ຊິມານອນຢູ່ເຮືອນກັບນີ້ ມາໂລດແລ້ວ ມາໂລດ. ເປັນຫຍັງພໍ່ໃຫຍ່ນະ? ເປັນຫຼາຍຢ່າງນະລາວນະ. ຂ້ອຍຊິປົວໄປແຕ່ລະຫວ່າງຊີ້ນກ່ອນ ຂ້ອຍຊິປົວອັນຄໍກິນເລືອດຫັ້ນກ່ອນ. ຄໍກິນເລືອດ ຄັນມັນອັນນັ້ນມັນຄ່ອຍລົງໄປແລ້ວ ຂ້ອຍຊິປົວເບົາຫວານບາດນີ້. ຂ້ອຍເຫັນຢູ່ເບົາຫວານຢູ່ບ້ານຫ້ວຍເມົານີ້ກໍຕາຍຫຼາຍຄົນແລ້ວນີ້ ເມຍອັນໝໍແນວນີ້ກໍຕາຍບາດນີ້. ເມຍບັກໄຫຼນີ້ກໍຕາຍ ຕາຍຍ້ອນເບົາຫວານໄດ໋. ໂອ້ ແລະເມຍໃຜແນ່ຕາຍ ແລະມັນຢູ່ໃກ້ບາດນີ້ ເຂົາກໍບໍ່ຢາກເຊື່ອໝັ້ນກັບຂ້ອຍນີ້ ເຂົາບໍ່ໄດ້ມາຫາໄດ໋ ຂ້ອຍບອກ ຄືມື້ນັ້ນແຫຼະ ຂ້ອຍວ່າ ຮາກໄມ້ຂ້ອຍນັ້ນບໍ່ແມ່ນອັນນັ້ນໄດ໋ວ່າ. ເດັກນ້ອຍຍ່ຽວໃສ່ຮາກໄມ້ນະ ຍ່ຽວໃສ່ແລ້ວ ບາດນີ້ລະຂ້ອຍໄປຫຼາມ ຍ່ຽວໃສ່ກະບັງນີ້ ໄປຫຼາມ ຫຼາມຈົນນ້ຳນັ້ນແຫ້ງເນາະ. ໃນໝໍ້ ໃນອັນກະບັງນັ້ນ ແລ້ວຂ້ອຍເອົາມາຕາກໝອກຕາກແດດນີ້ ເຈັດໝອກເຈັດແດດ ບໍ່ຫານກິນ ຂີ້ດຽດໜຽວ. ໂອ້ຍ ຂ້ອຍໂລດ ເວົ້າຕາມຂ້ອຍໄດ໋ນີ້ ຈັກໝູ່ນັ້ນ ຂໍແຕ່ວ່າມັນເຊົາຂີ້ກໍຊິກິນ ຂ້ອຍນີ້ຊິອົດກິນນະ. ແນວນັ້ນແຫຼະເນາະ. ເນາະ ບັດຊິວົນວາຍພຽງອັນນີ້ວ່າ ບໍ່ຫານກິນແລ້ວ ຂ້ອຍບໍ່ຫານກິນ ມີຜູ້ຫານກິນນີ້ຊິມາປົວນຳຂ້ອຍນີ້ ຖ້າບໍ່ເຊົາຂ້ອຍກໍບໍ່ເອົາຈັກກີບ. ໂອ້ ຂ້ອຍພະນັນກັບເຂົາແລ້ວ ຄືກັນກັບເປັນມ້າມ ເປັນໝາກຂະຫຼັງ ເປັນຕັບນີ້ ເອົາໂອ້ຍ ຊາດຂ້ອຍປົວສຳບາຍ ເຫັນບໍ່ຜູ້ອັນເປັນນັ້ນຫວ່າງກີ້ນີ້. ນີ້ ໄທອັນບ້ານນັ້ນ ດົງເຫັນນີ້ ໄທດົງເຫັນນີ້ນະ ບ້ານດົງກິໂລນີ້ ເອົາໄປໃຫ້ສອງເທື່ອ ເຊົາຄັກປານຫຍັງເດນີ້ນະ. ເຫັນບໍ່ ອັນເປັນອັນໝາກຂະຫຼັງເດ້. ຖືກ ຜູ້ມັນຖືກເນາະພໍ່ໃຫຍ່ເນາະ. ຜູ້ມັນຖືກ ຜູ້ມັນຖືກເຊົາປັບໂລດໄດ໋ເນາະ. ບໍ່ເວົ້າວ່າຜູ້ມັນຖືກໄດ໋ ຄັນເປັນໝາກຂະຫຼັງນີ້ຂ້ອຍຮັບປະກັນໂລດໄດ໋. ຖືກຄູ່ຄົນໂລດບໍ່ພໍ່ໃຫຍ່? ຖືກຄູ່ຄົນໂລດ. ໂອ້ ກັບໜິ້ວນັ້ນ. ໜິ້ວນີ້ ໂອ້ຍ ມັນຊິເປັນໃສ່ພົກຍ່ຽວບໍ່ ຖົງບີບໍ່ ຊິເປັນໃສ່ມ້າມໃສ່ຕັບບໍ່ ເອົາໄປກິນໂລດ ເຮົາໃຫ້ຂ້ອຍນະ. ບໍ່ອອກ ຂ້ອຍບໍ່ເອົາຈັກກີບບາດນີ້. ໃນບ້ານນີ້ສອງຄົນແລ້ວໄດ້ອອກນີ້ ແປວ່າ ອັນ ເຂົາກິນແລ້ວເນາະ ເວລາຍ່ຽວ ຂ້ອຍບໍ່ໃຫ້ຍ່ຽວໄປບະລຳລອຍໃດ໋. ໂອ້ ຂ້ອຍໃຫ້ຍ່ຽວໃສ່ອັນນີ້ ແກ້ວອັນນີ້. ຍ່ຽວໃສ່ກະຕຸກ ຍ່ຽວໃສ່ກະຕຸກນີ້ ຍ່ຽວໃສ່ ຍ່ຽວໃສ່. ບາດນີ້ລະ ຍ່ຽວໃສ່ແລ້ວ ກາງຄືນມີຖົງຍ່ຽວ ຍ່ຽວ ຢາກຍ່ຽວຍາມໃດກໍຕາມນີ້. ບາດນັ້ນມັນ ໂຕມັນນັ້ນ ມັນເປື່ອຍແລ້ວ ນິ້ວເປື່ອຍແລ້ວ ມັນຂຸ່ນນັ້ນ ແຕ່ຂານີ້ລົງມານີ້ໄດ໋. ບາດແລ້ວຄ່ອຍຍິນ ອັນໂຕມັນໃສເນາະ ກິນອອກມັນເບິດແມ່ນບໍ່ ຈົນຮອດບ່ອນມັນຂຸ່ນແລ້ວກໍປະມ້ຽນອີກ ມື້ໃໝ່ມັນອັນຂຸ່ນລົງໄປແລ້ວນີ້ ແບບຂີ້ຂຸ່ນມັນນອນລົງຫັ້ນເນາະ ພໍ່ໃຫຍ່ເນາະ. ຈົນມັນຍັງແຕ່ມັນຂຸ່ນບາດນີ້. ໃສແລ້ວບາດນີ້ລະ ເອົາສັງກະສີໃໝ່ໆນີ້ ສັງກະສີໃໝ່ໆ ສັງກະສີເກົ່ານີ້ບໍ່ໄດ້. ແລ້ວຄ່ອຍໃຫ້ອັນຖອກໃສ່ສັງກະສີນີ້ ຮອດໄປ ບັດແດດຖືກມັນແຫ້ງເດ້ແມ່ນບໍ່? ມັນແຫ້ງແລ້ວໄປຫຼຽວເບິ່ງໃນອັນສັງກະສີນັ້ນ. ຄືກັນກັບຂີ້ເຖົ້ານີ້ໄດ໋ ຂີ້ເຖົ້າເຮົາດັງໄຟນີ້ໄດ໋ ຢູ່ໃນຫັ້ນນັ້ນ. ໃນນັ້ນບໍ່? ນີ້ໃນບ້ານຂ້ອຍນີ້ ເຂົາຖາມ ຂ້ອຍຖາມເຂົາ ມັນເປັນຈັ່ງໃດ ອັນເວລາສູໄປຕາກແດດນັ້ນ ຍ່ຽວອັນມັນແຫ້ງແລ້ວນະ ຄືຂີ້ເຖົ້ານີ້ພໍ່ໃຫຍ່ເຂົາວ່າ. ຄືກັນ ມັນເປື່ອຍເດ້ ມັນເປື່ອຍອອກມານຳຍ່ຽວນັ້ນ ແລ້ວມັນອອກໝໍ ອັນນີ້ໝໍກ້ອງນີ້ນະ ພໍດີຊ່ຳໃນມີດເຂົ້າ ຊ່ຳໃນມີດເຂົ້າສານເຮົານີ້ແຫຼະ. ສອງອັນ ມັນລົມຮູຍ່ຽວເລີຍເດ້ ມັນອອກໄດ້ບາດນີ້ນະ ເນາະພໍ່ໃຫຍ່. ກາງຄືນນະມັນປວດຍ່ຽວນະ ໂອ້ຍ ຈັກຊິວ່າມັນເຈັບນັ້ນ. ອໍ ຍ່ຽວ ມັນຕັນນັ້ນ ມັນບໍ່ອອກເດ້ ມັນອອກບໍ່ໄດ້ ມັນບໍ່ລົມ ມັນຕັນເນາະ. ມັນອອກແລ້ວ ໂອ້ໂຫ ເຮືອນນັ້ນສອງຄົນ ອອກເບິດ. ຜູ້ໜຶ່ງລູກ ຜູ້ໜຶ່ງພໍ່. ໂອ້ ອອກເບິດ ເຊົາເບິດແລ້ວເດນີ້ນະ. ໂອ້ ຫັ້ນ ເຫັນແລ້ວບໍ່? ອັນນັ້ນນີ້ໃນບ້ານ ຜົວນະ ຫາກບໍ່ແມ່ນດອກ ອັນນີ້ມັນຫຼາຍແນວ ຜົວຄົນອັນນີ້. ແມ່ນເບິດແລ້ວໃນສວນ ສວນຫວານພໍ່ໃຫຍ່ເນາະ ສວນຫວານແລ້ວນີ້ນະ. ພໍ່ແມ່ພີ່ນ້ອງນີ້ ເບິ່ງເດີ ສວນຫວານພໍ່ໃຫຍ່ເດີນີ້ ສວນຫວານແລ້ວນີ້ ມີແຕ່ຫວານແລ້ວນີ້ ຢູ່ຫັ້ນນະ ບໍ່ແມ່ນນັ້ນ ຫວານຜົວຄົນນີ້ແຫຼະ. ຜູ້ລາງຄົນມາຖາມແມ່ນບໍ່ ມາຄືພະເຈົ້ານີ້ ຕົ້ນຫຍັງພໍ່ໃຫຍ່ຕິ? ຂ່າບໍ່ເຂົາວ່າ ຜູ້ລາງຄົນວ່າຂ່າ ຜູ້ລາງຄົນວ່າ ວ່າຂີງບໍ່? ວ່າຂີງ ວ່າແນວອື່ນພຸ້ນແຫຼະ. ມີແຕ່ຫວານເດ້ນີ້ໄດ໋ ບໍ່ແມ່ນຫຍັງເດ້ນີ້ໄດ໋ ຫວານໄຟໃຈດຳເນາະ. ບໍ່ແມ່ນວ່າຫວານນັ້ນ ອັນນັ້ນ ຫວານຜົວຄົນນີ້ແຫຼະ. ບໍ່ພໍ່ໃຫຍ່ ຫວານໄຟໃຈດຳ ພໍ່ໃຫຍ່ເຄີຍເຫັນບໍ່? ບໍ່ ບໍ່ເຫັນຈັກເທື່ອ ໄດ້ຍິນແຕ່ເຂົາເວົ້າເນາະ ໄດ້ຍິນແຕ່ເຂົາເວົ້າຊື່ມັນ ຫວ່ານໄຟໃຈດຳ ກັບອັນເຫຼັກໄຫຼນັ້ນ ເຂົາວ່າກັນ ຂ້ອຍກໍບໍ່ເຫັນ ກັນມີດເດ້ເຂົາ. ຮະ? ຫວ່ານໄຟໃຈດຳ ເຂົາວ່າກັນປືນກັນມີດເດ້. ໂຍ ຕາມເຂົາເວົ້າແລ້ວກໍບໍ່ທັນໄດ້ເຫັນ. ກັນປືນກັນມີດກັນເບິດນັ້ນແຫຼະ ຫວ່ານໄຟໃຈດຳກັບອັນເຫຼັກໄຫຼນັ້ນ. ມັນ ເພາະວ່າຫວ່ານໄຟໃຈດຳນີ້ນະ ມັນຈັ່ງຊີ້ໄດ໋ ຕາມມັນ.